ສະບາຍດີພໍ່ແມ່ພີ່ນ້ອງ ສາວນາງກະບໍ່ໄດ້ຖ່າຍຄລິບແຕ່ເຫິງໆເຕີບແລ້ວ ພໍ່ແມ່ພີ່ນ້ອງ ສາວນາງບໍ່ສຳບາຍ ສາວນາງກະເປັນໄຂ້ ຈົນບໍ່ຢາກຢູ່ໃກ້ກັບລູກ ເພາະວ່າບໍ່ຮູ້ວ່າໄຂ້ຫຍັງ ຢ້ານມັນຕິດກັນ ພໍ່ແມ່ພີ່ນ້ອງ ສາວນາງກະໄປສີດຢາກະຫຼາຍເຂັມແລ້ວ ຫາກບໍ່ໄດ້ໄປຫາໝໍ ແບບສີດຢານຳໝູ່ບ້ານນີ້ແຫຼະ ແລ້ວກະຊື້ຢາກິນ ແບບເມື່ອຍລ່ອຍເບິດ ເປັນໄຂ້ນີ້ ແຕ່ບໍ່ມີຂີ້ມູກ ບໍ່ມີຫຍັງ ແຕ່ໄຂ້ເປັນເມື່ອຍ ພໍ່ແມ່ພີ່ນ້ອງ ສາວນາງກະເລີຍບໍ່ໄດ້ໄປຖ່າຍຄລິບ ກະເລີຍຄິດຢາກຕຳເຂົ້າປຸ້ນ ແບບຢາກເຜັດໆ ແບບສາວນາງບໍ່ໄດ້ກິນເຂົ້າ ສາວນາງບໍ່ຢາກເຂົ້າ ພໍ່ແມ່ພີ່ນ້ອງ ມີແຕ່ເມື່ອຍ. ມາ ພໍ່ແມ່ພີ່ນ້ອງ ມາກິນຕຳເຂົ້າປຸ້ນນຳສາວນາງ ມາເດີ ພໍ່ແມ່ພີ່ນ້ອງເບິດທຸກຄູ່ທຸກຄົນ ມາກິນນຳກັນກັບສາວນາງເດີ. ຢາກເຜັດໆ ຄືຊິຊ່ວງວະໂລດ ເຈັບຫົວໜັກຫົວນີ້ ຂໍອະນຸຍາດໃສ່ມືເດີພໍ່ແມ່ພີ່ນ້ອງ. ຖ້າກິນອັນນີ້ແຮ່ງຊິບໍ່ອັນນັ້ນເນາະ ໜຶ່ງໝາກບວບ ຄຶດຢາກ ແຊບເນາະ. ຄຶດຢາກແບບເຜັດໆ. ວານນີ້ແຮ່ງສາວນາງຕິງບໍ່ໄດ້ເລີຍວານນີ້. ຍຸງຫຼາຍ ສາວນາງກະຊື້ເຂົ້າໃສ່ລົດພຸ່ມພວງແລ້ວມາຂາຍ ວ່າຊິກິນແຕ່ວານນີ້ ສາວນາງຫາກລຸກບໍ່ໄດ້ວານນີ້ ລຸກບໍ່ໄດ້ເລີຍ. ມື້ນີ້ຄືວ່າໄຄແນ່. ຈັກຊິໃສ່ບ່ວງ ຈັກຊິໃສ່ມື. ນີ້ມາຄ່ະ. ເຜັດໆ ຄືຊິຊ່ວງວະ ພໍ່ແມ່ພີ່ນ້ອງ. ກິນກັບປາຄະເນາະ ຈະບໍ່ເຈັບຫົວຕື່ມເນາະ. ຜັກອັນນີ້ມັນບໍ່ຂົມນະ ນົວແລ້ວ. ຍຸງຫຼາຍນີ້ ໝວຍໄປໃສເພິ່ນບໍ່ກິນບໍ? ເປັນຕອບຕາ. ຕາເວັນຕອບຕາ ພໍ່ແມ່ພີ່ນ້ອງ. ມື້ກີ້ນີ້ຄືບໍ່ແດດ. ອັນນີ້ແບບ ນີ້ແຫຼະ. ແດດມັນຍັງບໍ່ວິດ. ເຜັດ. ເຜັດເດ້ບັດນີ້. ມາເດີ ຕຳເຂົ້າປຸ້ນ. ລຸງລາວມາສວນຢາງລາວ ພໍ່ແມ່ພີ່ນ້ອງ ເພິ່ນມາສວນຢາງ. ເຜັດແຮງ ພໍ່ແມ່ພີ່ນ້ອງ. ເຜັດບໍ່? ຊ່ວງເດ້ ຊ່ວງວະເນາະ ປາກ. ບໍ່ຈັກລົດຊາດເລີຍນະ ຈັກໜ່ອຍ. ແຊບ ແຊບເນາະ ແບບບໍ່ຮູ້ເລີຍ ເໝືອນ ນ້ຳຕາໄຫຼ. ເຜັດເນາະ. ຕຳໃສ່ຕີນໄກ່. ບໍ່ສະບາຍແລ້ວກະ ມີຜູ້ຖ່າຍຄລິບໃຫ້ແລ້ວກະແມ່ນເນາະ ນາງຢຸດລະແມ່ນແລ້ວ. ຍ່າງຊິໄປໄດ້ຫຼືບໍ່ລະມື້ອື່ນ ລອງເບິ່ງ ຫາກະລຸກງອມາແງງ. ບໍ່ສະບາຍນີ້ບໍ່ຄ່ອຍຢາກເຂົ້າ. ກິນນະ. ນາຍແດງເບິດແຂກນ້ອຍ ເພິ່ນເພະ. ເຜັດເປັນນາຍແດງ. ຂໍໂທດຂໍອະໄພພໍ່ແມ່ພີ່ນ້ອງ ເຜັດນຳອັນນັ້ນ. ເຜັດແຮງເນາະ. ເຜັດຂະໜາດ ແຮງເຜັດແຮງແຊບ. ນ້ອຍຄັງ. ຄືເຄັມເນາະ ນ້ຳ. ເບິດເສີຍເດ້ພໍ່ແມ່ພີ່ນ້ອງ. ສົ້ມສາວນາງຢາກອີ່ຫຼີ ແບບຢາກແຕ່ສົ້ມ ແບບບໍ່ຢາກເຂົ້າ ມັນແບບຈັກເປັນແນວໃດແຫຼະ ມັນບໍ່ຄ່ອຍຢາກເຂົ້າ ພໍ່ແມ່ພີ່ນ້ອງ ເປັນໄຂ້ນີ້. ແຕ່ກີ້ແບບສາວນາງເປັນຫວັດແຫຼະ ຢາກກິນເຂົ້າກິນນ້ຳ ແຕ່ອັນນີ້ ເຂົ້າກໍບໍ່ຢາກ ນ້ຳກໍບໍ່ຢາກ. ໂອ້ ສາວນາງໄປຈັກແນວເຮັດ ມັນເມື່ອຍເມື່ອຍ ກິນຢາກໍກິນແລ້ວ ບາດນີ້ຫັ້ນສີດ ສາວນາງກໍໄປສີດແລ້ວ ພໍ່ແມ່ພີ່ນ້ອງ ສີດມາສອງເຂັມແລ້ວມື້ນີ້ຫະ. ຟັງເບິ່ງມັນຊິນັ້ນບໍ່. ຫາກສາວນາງກໍວ່າລຸກໄດ້ ແຕ່ຍັງທໍ່ແຕ່ແບບເຮົາຂັບລົດຂັບລາງບໍ່ໄດ້ ພໍ່ແມ່ພີ່ນ້ອງ ແບບເມື່ອຍ ເມື່ອຍສັ່ນທົດໆ ມັນບໍ່ໄດ້. ນາງກໍໄດ້ພະຍາຍາມ ພະຍາຍາມວ່າຊິໄປເບິ່ງ ຊິໄປຊື້ນ້ຳກິນ ໄປໃສຍັງໄປບໍ່ໄດ້ເລີຍ ລົດຈັກສາວນາງຂັບບໍ່ໄດ້ ມັນເມື່ອຍແຮງ. ແບບເປັນໄຂ້ນີ້ ສາວນາງກໍມາຖາມຄົນເຂົາທີ່ເປັນກ່ອນ ສາວນາງກໍເມື່ອຍຄືກັນ ເຂົາເວົ້າ. ສາວນາງຄິດວ່າສາວນາງເປັນຜູ້ດຽວ ພໍ່ແມ່ພີ່ນ້ອງ. ແລ້ວຄືປ້ານັ້ນ ລາວກໍວ່າລາວເປັນໄຂ້ຄືກັນ ລາວເປັນກ່ອນສາວນາງອີກ ກໍເມື່ອຍ ມີແຕ່ຢາກນອນລາວວ່າ. ແມ່ນ ສາວນາງກໍມີແຕ່ຢາກນອນ ແບບມຶນຫູມຶນຕາບໍ່ຂຶ້ນ. ແຕ່ສາວນາງກໍລຸກພະຍາຍາມຍ່າງຫັ້ນຍ່າງນີ້. ມື້ນີ້ຫະ ຄິດວ່າສາວນາງແບບກິນຢາແລ້ວກໍຢາກນອນ ຢາກນອນ. ສາວນາງຍັງໄປເຮັດໝາກມ່ວງກວນອີກ ພໍ່ແມ່ພີ່ນ້ອງ. ສາວນາງພະຍາຍາມແບບບືນ ບືນຢາກໃຫ້ມັນເຊົາໄວໆ. ສາວນາງກໍໄປເຮັດໝາກມ່ວງແຜ່ນ ກໍໄດ້ສາມແຜ່ນນີ້ແຫຼະ ຕາກຍັງບໍ່ແຫ້ງ. ຫາກເຄິ່ງໜຶ່ງ ແຂກນ້ອຍເພິ່ນໄປກິນແຫຼະ ເພິ່ນກິນເບິດເຄິ່ງໜຶ່ງແຫຼະ. ຊັ້ນສາວນາງກໍມາຖ່າຍໃຫ້ພີ່ໃຫ້ນ້ອງເບິ່ງວ່າ ຊີວິດປະຈຳວັນຂອງສາວນາງເປັນຈັ່ງໃດ ມາຈັ່ງໃດ ກໍປະມານນີ້ ພໍ່ແມ່ພີ່ນ້ອງ. ສາວນາງບໍ່ຄ່ອຍຢູ່ດີມີແຮງຕອນນີ້ ແບບສາວນາງເປັນໄຂ້ໄດ້ສີ່ຫ້າມື້ແລ້ວ ກໍຍັງບໍ່ຫາຍ. ສາວນາງກໍໄປຫາໝໍຢູ່ ແບບໝໍໃນບ້ານນີ້ແຫຼະ ແບບເປັນຮ້ານຂາຍຢາຂາຍຫຍັງ. ສາວນາງກໍໃຫ້ເພິ່ນກວດເບິ່ງ ກໍໄຂ້ ແລ້ວເພິ່ນກໍເອົາຢາມາໃຫ້ສາວນາງກິນ ເພິ່ນກໍຈັດຢາໃຫ້ກິນ ແລ້ວກໍສີດພ້ອມ. ເອົ້າ ສຳລັບຄລິບນີ້ ສາວນາງກໍຊິຝາກທາງພໍ່ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າໃນປະເທດ ຫຼື ຕ່າງປະເທດເນາະ ທີ່ເຂົ້າຮັບຊົມຕິດຕາມຄລິບຂອງສາວນາງ. ສາວນາງກໍຝາກໃຫ້ FC ຫຼາຍໆຄົນ ຝາກຕິດຕາມ ແລ້ວກໍກົດໄລ້ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ສາວນາງກໍຊິຈົບໄວ້ຊ່ຳນີ້ ກໍຖ້າຕິດຕາມອີກຄລິບໜ້າ. ເອົ້າ ວ່າສາວນາງຊິເຊົາມື້ໃດ ສາວນາງຊິໄດ້ໄປຖ່າຍຄລິບຄືເກົ່າແຫຼະ ພໍ່ແມ່ພີ່ນ້ອງ. ສາວນາງກໍບໍ່ໄດ້ອັນນັ້ນ ຫາກສາວນາງກໍບໍ່ໄດ້ຖ່າຍສີ່ຫ້າມື້ ເພາະວ່າສາວນາງໄປບໍ່ໄດ້ ສາວນາງກໍບໍ່ໄດ້ຢາກຖ່າຍຄລິບ ສາວນາງກໍຖ່າຍຄືເກົ່ານີ້ແຫຼະ. ວັນນີ້ກໍເລີຍມາອັບເດດ ມາຖ່າຍໃຫ້ພີ່ໃຫ້ນ້ອງເບິ່ງ ໃຫ້ ຫ້ FC ຫຼາຍໆຄົນເບິ່ງວ່າເປັນຈັ່ງໃດມາຈັ່ງໃດ. ສາວນາງບໍ່ສະບາຍ ພໍ່ແມ່ພີ່ນ້ອງ ກໍເລີຍບໍ່ໄດ້ໄປ. ເອົ້າ ຕົວໃດສາວນາງເວົ້າຜິດ ສາວນາງກໍຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ສາວນາງຊິລາໄປແລ້ວ ກາບສະບາຍດີ.